ເສື້ອແດງຍ້ອຍນີ້ບໍ່ໄດ້ເລື່ອງ. ຊາວລາວເດີນີ້ເດີ ປູກຕົ້ນໄມ້ແຫ່ງຊາດ ວັນເດັກນ້ອຍສາກົນ ແຕ່ວ່າຜູ້ນີ້ບໍ່ແມ່ນເດັກນ້ອຍແລ້ວ ຜູ້ນີ້ ຜູ້ໃຫຍ່ສາກົນ. ທີ 1 ເດືອນ 6 ປູກຕົ້ນໄມ້ແຫ່ງຊາດ ມາປູກຕົ້ນໄມ້ຢູ່ສັນພູໝອກ ເມືອງລ່ອງແຈ້ງ ແຂວງໄຊສົມບູນ. ຖືວ່າທຸກອົງການພາກສ່ວນທີ່ກ່ຽວຂ້ອງທົ່ວເມືອງເນາະ ມັນຈະມີພິເສດກະທັ່ງເຂື່ອນໄຟຟ້ານ້ຳງື່ມ 3 ກະຫຼາຍພາກສ່ວນມາປູກຕົ້ນໄມ້ນຳກັນ. ອັນໃດຫົວໜ້າ ຫ້ອງການການຄ້າເຮົານີ້ເປັນອັນໃດ? ມີຄວາມຮູ້ສຶກອັນໃດເນາະມື້ນີ້? ປູກແລ້ວເດ້ ໂອ້ ຮູ້ສຶກດີໃຈຫຼາຍ. ປູກຈັກຕົ້ນຫຼາຍ? ສອງສາມຕົ້ນ. ໂອເຄ. ເອົາຂະໜາດເນາະ. ນີ້ສົງໄສແມ່ນຈະເປັນຄົມລູກປືນເດ້ນີ້ເນາະ ຄົມລູກລະເບີດເດ້ບໍ່ນີ້ ສົງໄສຢູ່ເດ້ນີ້. ແມ່ນແລ້ວ. ຕອນນີ້ຄືຊິເລິກເດ້ ແມ່ນແລ້ວບໍ່? ສາມສີ່ຕົ້ນຫຼາຍ. ຖືວ່າສຳເລັດໄປດ້ວຍດີ ພິທີປູກຕົ້ນໄມ້ແຫ່ງຊາດ ວັນທີ 1 ເດືອນ 6 ຖືວ່າຈົບໄປດ້ວຍດີເນາະ ກໍທຸກຄົນກໍໃຫ້ຮ່ວມຈິດຮ່ວມໃຈກັນປະກອບສ່ວນຄົນລະສອງຕົ້ນສາມຕົ້ນ ຖືວ່າຂອບອົກຂອບໃຈທັງທຸກຄົນເນາະ ທີ່ໃຫ້ກຽດ ແລະທີ່ມາຮ່ວມງານປູກຕົ້ນໄມ້ໃນຄັ້ງນີ້. ຂໍໃຫ້ພອນໄຊທຸກໆທ່ານຈົ່ງມີສຸຂະພາບເຂັ້ມແຂງ ປະສົບຜົນສຳເລັດໃນໜ້າທີ່ການງານ. ຂໍຂອບໃຈ.